ສະບາຍດີທຸກຄົນ. ອັນນີ້ແມ່ນເປັນເລື່ອງຈິງໃນຊີວິດຈິງເນາະ ທີ່ວ່າຄອບຄົວຂອງຂ້າພະເຈົ້າມີຜູ້ໜຶ່ງ ເພິ່ນໄດ້ໄປເຮັດວຽກຢູ່ທີ່ບໍລິສັດ ແລະ ບັງເອີນພະນັກງານຢູ່ທີ່ບໍລິສັດນັ້ນ ເຂົາເຈົ້າມີລູກຄ້າມາຝາກເຄື່ອງ ເຊິ່ງວ່າເປັນລູກຄ້າທີ່ວ່າຕິດເຊື້ອໂຄວິດ. ສະນັ້ນ ໃນເມື່ອພະນັກງານຜູ້ກ່ຽວໄປຮັບເອົານັ້ນ ກໍໄດ້ແຕະຕ້ອງຖືກເຊື້ອພະຍາດ ກໍເລີຍເຮັດໃຫ້ພະນັກງານຄົນນັ້ນຕິດເຊື້ອໄປນຳກັນເນາະ. ເພິ່ນໄປເຮັດວຽກຢູ່ຫັ້ນເນາະ ແລະ ກໍເປັນຄົນທີ່ມີກຸ່ມສ່ຽງໃນການຕິດເຊື້ອ ແຕ່ວ່າກໍຍັງບໍ່ທັນວ່າແມ່ນເທື່ອເນາະ. ສະນັ້ນ ເພື່ອວ່າເປັນການປ້ອງກັນ ນອກຈາກໂຕລາວເອງແລ້ວ ແລະກະໂຕຄອບຄົວທຸກຄົນຢູ່ພາຍໃນເຮືອນຫຼັງນີ້ ເພື່ອຄວາມປອດໄພ. ສະນັ້ນ ພວກເຮົາກໍແຍກທຸກຢ່າງ ເພື່ອວ່າກັນມ້ຽນເນາະ ກັນດີກວ່າແກ້ເນາະ. ສະນັ້ນ ໃນຂັ້ນຕອນຂອງການກັນ ຂ້າພະເຈົ້າກໍມີວິທີທີ່ປ້ອງກັນ ໂດຍສະເພາະແມ່ນຕາມແພດໝໍເພິ່ນແນະນຳມາໃຫ້ນັ້ນແຫຼະເນາະ. ແຕ່ວ່າອາດຈະບໍ່ທັນຄົບຖ້ວນ ແຕ່ວ່າກໍຄິດວ່າໜ້າຈະແກ້ໄຂໄດ້ ແລະ ກໍຈະເຮັດຄລິບນີ້ຂຶ້ນມາ ເພື່ອວ່າຖ້າມັນຜ່ານໄປ 14 15 ວັນ ຜ່ານໄປໂດຍດີແລ້ວ ຊິເອົາຄລິບວິດີໂອໂຕນີ້ລົງມາເຜີຍແຜ່ໃຫ້ທຸກຄົນໄດ້ຮັບຮູ້. ສະນັ້ນ ສິ່ງທີ່ຂ້າພະເຈົ້າຕຽມຕອນນີ້ມີຢູ່ສອງຢ່າງ ແລະກະກໍມີອີກອັນບາງຢ່າງ ແຕ່ວ່າບໍ່ໄດ້ເອົາມາໃຫ້ເບິ່ງເນາະ ແຕ່ວ່າຂ້າພະເຈົ້າເລືອກເອົາສອງຢ່າງນີ້ກ່ອນ ນັ້ນກໍຄື ອັນນີ້ມັນແມ່ນໂຊບມືເນາະ ໂຊບມື ເພື່ອວ່າໂຕນີ້ແມ່ນເວລາທີ່ວ່າເຮົາແຕ່ງກິນແຕ່ງຢາ ເຮົາຍໍຖ້ວຍຍໍບ່ວງ ຫຼັງຈາກເອົາຖ້ວຍເອົາບ່ວງຄືນແລ້ວນະ ເຮົາໃສ່ໂຕນີ້ໄປເພື່ອປ້ອງກັນບໍ່ໃຫ້ເຊື້ອພະຍາດມັນຈັບເນາະ. ສະນັ້ນເຮົາກະ ຫຼັງຈາກທີ່ວ່າໃສ່ແລ້ວ ເຮົາກະຕ້ອງໄດ້ຖິ້ມເນາະ. ສະນັ້ນ ຂ້ອຍເລືອກໃນນີ້ມີ 14 ວັນ 13 14 ວັນ ກະມື້ໜຶ່ງກິນເຂົ້າສາມຄາບ. ສະນັ້ນ ຂ້ອຍໄດ້ເອົາ 42 ຊິ້ນ ກໍຄືທຸກຄັ້ງທີ່ວ່າສວມໃສ່ແລ້ວ ກໍຕ້ອງໄດ້ປົດອອກ ແລະ ແກ່ງຖິ້ມໃສ່ຖັງຂີ້ເຫຍື້ອ ແລ້ວກໍໄປຖິ້ມຢ່າງປອດໄພເນາະ ຮັບປະກັນຄວາມປອດໄພ. ອັນທີສອງ ນ້ຳຢາຂ້າເຊື້ອ. ອັນນີ້ເວລາເຮົາຈະໄຂປະຕາງປະຕູ ດົນໆ ເຮົາກໍສີດໄວ້ເນາະ. ອັນນີ້ຖືວ່າເປັນການກັນຂັ້ນພື້ນຖານເນາະ. ຕອນນີ້ແມ່ນໄດ້ເວລາເສີບອາຫານໃຫ້ເພິ່ນແລ້ວເນາະ. ເພື່ອກັນ ເຮົາຕ້ອງໄດ້ໃສ່ແບບນີ້. ເຮົາກໍເອົາເບື້ອງມື ບໍ່ໄດ້ຈັບຫຍັງ ເຮົາສາມາດຈັບໂຕຈ້ອງໄດ້. ສ່ວນມືເບື້ອງນີ້ຈັບຖ້ວຍ ເຮົາຕ້ອງໄດ້ເອົາໃສ່. ມື້ນີ້ໄດ້ກິນອາຫານຈານດຽວ. ຫຼັງຈາກເຮົາເສີບແລ້ວ ເຮົາກະ ອັນນີ້ເອົາຖິ້ມເລີຍ. ວິທີເອົາອອກກໍຄື ຂັ້ນຕອນນີ້ແມ່ນເຮົາຊິເອົາຜ້າຫຸ່ມຂອງຜູ້ສົງໄສກັບບໍລິເວນຕົວເອງເນາະ ເອົາໄປຕາກ ເອົາໃສ່ໂຊບມືສອງອັນ. ທຸກຄົນຕ້ອງໄດ້ຈັບນີ້ກ່ອນແມ່ນບໍ່? ສຽງ. ທຸກທ່ານລອງເອົາໄປພິຈາລະນາ ລອງຮັບໃຊ້ເບິ່ງເນາະ ລອງໃຊ້ເບິ່ງ. ສຳລັບຜູ້ທີ່ວ່າຖືກກັກຂັງຕົວເອງຢູ່ທີ່ຕາມຈຸດຕ່າງໆ ທີ່ທາງພາກລັດເພິ່ນໄດ້ແນະນຳໃຫ້ໄປຢູ່ນັ້ນ ກໍຢ່າຊິທໍ້ ຢ່າຊິຖອຍເນາະ, ຂໍໃຫ້ສູ້ໆ ເພາະວ່າບໍ່ວ່າຊິຢູ່ໃສ ກະລ້ວນແລ້ວແຕ່ເຈີກັບບັນຫາເຊັ່ນກັນ, ຕ່າງແຕ່ບັນຫານັ້ນມັນຊິໜ້ອຍຫຼືຊິຫຼາຍ, ແຕ່ວ່າຖ້າເຮົາມີລະບຽບວິໄນທີ່ດີ, ເຮົາມີການຈັດສັນວາງທີ່ດີ, ມັນກໍຈະຜ່ານພົ້ນໄປຢ່າງແນ່ນອນ. ອາດຈະໃຊ້ເວລາ, ອາດຈະເບື່ອ, ຈະທຸກ, ຈະຈົນ, ອາດຈະເຊັງທຸກສິ່ງທຸກຢ່າງ, ແຕ່ວ່າມັນກໍບໍ່ໄດ້ຕະຫຼອດໄປ, ມັນກໍມີວັນສິ້ນສຸດຂອງມັນ. ສະນັ້ນ ຂ້າພະເຈົ້າຂໍເອົາໃຈຊ່ວຍໃຫ້ທຸກຄົນຜ່ານຝ່າວິກິດນີ້ໄປໃຫ້ໄດ້, ຢ່າຊິໃຫ້ພະຍາດມັນມາບັງຄັບເຮົາ, ເຮົາຕ້ອງບັງຄັບໃຫ້ມັນຢູ່ວົງແຄບ ແລະ ໃຫ້ມັນໜີອອກຈາກໄປຈາກປະເທດເຮົາ ແລະ ກໍທົ່ວໂລກ. ຫວັງວ່າທຸກຄົນຄົງຈະສາມັກຄີກັນ. ຄລິບນີ້ເຮັດອອກມາເພື່ອແບ່ງປັນປະສົບການທີ່ວ່າເກີດຂຶ້ນຈິງ, ບໍ່ແມ່ນແຕ່ງເສີມ ຫຼືວ່າແຕ່ງປັ້ນເລື່ອງຂຶ້ນມາ. ມັນເປັນປະສົບການທີ່ວ່າເຮັດໃຫ້ເຮົາ ຢ່າງໜ້ອຍ ຖ້າເຮົາຕັດສິນໃຈເຮັດສິ່ງໃດສິ່ງໜຶ່ງແລ້ວ ມັນກໍຜ່ານຜ່າໄປໄດ້ດ້ວຍດີ. ຂອບອົກຂອບໃຈຫຼາຍສຳລັບທຸກທ່ານທີ່ເບິ່ງຄລິບນີ້, ຫວັງວ່າຄົງຊິເປັນປະໂຫຍດເນາະ. ເອົາ ແລ້ວເຮົາຈະພົບກັນໃໝ່. ສະບາຍດີ.